າມາຕໍ່ບົດຮຽນກັນເລີຍເນາະ. ຂ້າພະເຈົ້າຈະໄປລຶບອໍເດີຖານຂໍ້ມູນຕົວໃດທີ່ມັນບໍ່ຈຳເປັນໃນຢູເຊີນີ້ເນາະ. ຕົວຢ່າງຄືອີເມວເວີຣິຟາຍນີ້ລຶບຖິ້ມເນາະ, ແອດເດຣສກໍລຶບຖິ້ມຊະເນາະ, ບໍ່ຈຳເປັນນີ້ເນາະ. ໂທເກັນນີ້ກໍລຶບອອກເນາະ ເພື່ອໃຫ້ຜູ້ທ່ານສັງເກດໄດ້ງ່າຍເນາະ. ເຮົາຈະມີແຕ່ສ່ຳນີ້ເນາະ. ໂອເຄ ບັດນີ້ເຮົາໄປຂຽນຄອນໂທຣເລີເພື່ອວ່າບັນທຶກຂໍ້ມູນເລີຍເນາະ. ໃນທີ່ນີ້ນະ ໃນທີ່ນີ້ຄືຢູ່ໃນໜ້າຄຣີເອດນີ້ນະ ຄືຟອມຂອງເຮົາມັນຈະໄດ້ຊັບມິດນະ, ຊັບມິດຄືມັນຈະໄປເອີ້ນໃຊ້ໂພສ ແລ້ວກະເລົາຢູເຊີສະຕໍເລີຍເນາະ. ນີ້ເນາະ ມັນຈະເອີ້ນມາຫາເລົາຢູເຊີນີ້ ແລ້ວມັນຈະເຂົ້າໄປຫາຄອນໂທຣເລີສະຕໍນີ້. ເຮົາກໍໄປຂຽນເລີຍເນາະ, ຊັບມິດ ເຮົາກໍໄປຈັບວາລິເດດຂຶ້ນ ແຕ່ຄືທຸກເທື່ອເນາະ ວາລິເດດ. ເຫັນນະ ເຮົາຈະມີຫຍັງແດ່? ມີເນມ ມີໂຟນ ອີເມວ ພາສເວີດເນາະ. ເນມ ເຮົາເຫັນວ່າສຳຄັນເນາະ ຣີຄວາຍ ຕ້ອງການເນາະ. ເນມ ໂຟນ ອັນນີ້ກໍຕ້ອງການຄືກັນເນາະ. ແລ້ວມັນຈະມີຕົວໜຶ່ງເອີ້ນວ່າ ແລ້ວນະ ຕົວນີ້ມັນຊ້ອນກັນບໍ່ໄດ້ເດີ ຢູນີແຄວເນາະ. ໃສ່ຢູ່ໃນອັນຕາຕະລາງ ມັນຈະເຊັກນະ ລາຣາເວວຈະເຊັກໃຫ້ເອງເດີ ຕົວນີ້ນະ ຢູ່ໃນຕາຕະລາງ. ຄວາມໝາຍຄືເຮົາຈະເອົາຕົວນີ້ເປັນຕົວເຂົ້າລະບົບເນາະ ແລ້ວມັນບໍ່ໃຫ້ມັນເຕັງກັນໄດ້ເນາະ ນີ້ນະ ຢູ່ໃນຕາຕະລາງເທເບິນນີ້ເນາະ ເນາະ. ເອົາສ່ຳນີ້ນະ ຈຸດ ພາສເວີດ ກໍຈຳເປັນບໍ່? ອີເມວນຳເນາະ ອີເມວນີ້ເຮົາກໍຈັບວ່າຈຳເປັນໄດ້ເນາະ. ໃນອີເມວນີ້ມັນຈະມີຮູບແບບໜຶ່ງຈັບວາລິເດດ ກໍຄືຈະຈັບວ່າອີເມວ ຖ້າວ່າມັນບໍ່ມີແອັດນະ ບໍ່ມີຄຳວ່າແອັດຕົວນີ້ແລ້ວ ມັນຈະຟ້ອງໂລດເນາະ ອີເມວຂອງທ່ານບໍ່ຖືກຮູບແບບເນາະ. ແລະ ຮູດເດ ສິດນຳໃຊ້ເດ ໄອດີເຮົາກໍເຫັນວ່າຈຳເປັນເນາະ ຕາມນັ້ນເນາະ. ໂອເຄ ຈຸດ ເຮົາມາຂຽນຄຳສັ່ງໃຫ້ມັນ ຕົວນີ້ນະ ດອດອັນນີ້ເດີ ເວລາມາຂຽນນະ ໃສ່ ເນມ ດອດ ຣີຄວາຍ ເນາະ ໃສ່ຊື່ຜູ້ໃຊ້ກ່ອນນະ ງ່າຍ ນີ້ເດ້ ດອດ ຣີຄວາຍ ນີ້ ມັນຈະມີດອດສອງເທື່ອເດີ ຕົວນີ້ນະ. ຕົວດອດຕົວທີສອງຈະແມ່ນດອດ ດອດຕົວດຽວກໍໄດ້ແລ້ວເນາະ. ໂອເຄ ອັນລະສອງຕົວ ເພາະເຮົາມີຈັບເງື່ອນໄຂສອງຕົວເນາະ. ຕົວນີ້ແຫຼະນະ ຕົວນີ້ໝາຍຄວາມວ່າ ໃສ່ເບີໂທລະສັບກ່ອນ ຕົວນີ້ມັນເອີ້ນວ່າເບີໂທນີ້ໄດ້ມີໃນລະບົບແລ້ວນະ ມັນຈະເຊັກໃຫ້ເອງນະ. ຕົວນີ້ກໍມີສອງຄືກັນນະ ອີເມວເດ ກັອບປີ້ລົງມາ. ອີເມວກ່ອນເນາະ. ອີເມວ ດອດ ອີເມວນີ້ ອີເມວບໍ່ຖືກຕ້ອງນະ ບໍ່ຖືກຕາມຮູບແບບຕົວນີ້ ບໍ່ຖືກຮູບແບບກຳນົດໄວ້ນະ ເຊີເວີ ຣີຄວາຍ ນະ ດອດແດ ຫຼັງຈາກວາລິເດດນະ ໃສ່ລະຫັດຜ່ານ. Source ID ນະ ເລືອກສິດນຳໃຊ້ກ່ອນ. ໂອເຄ ແຕ່ວ່າຢູ່ໃນແບບຟອມເນາະ ເຮົາລືມຕົວໜຶ່ງ ກໍຄືໃນຕົວເຊັກຢືນຢັນລະຫັດຜ່ານຄືນນີ້ນະ ເຮົາກໍໄປເພີ່ມໃສ່ກ່ອນເນາະ. ພາສເວີດຢູ່ໃສແລ້ວ ຕົວນີ້ເອີ້ນວ່າ confirm password ເນາະ ໃຫ້ມັນຖືກຕາມຕົວນີ້ເດີ confirm password ນະ ຢູ່ໃສ ນີ້ນະ ເນມນີ້ນະ ມັນຖືກກັນເນາະ. ນີ້ confirm password ນະ confirm password ເຮົາກໍໃສ່ວ່າເຮົາຕ້ອງການເດີ ແລ້ວມັນຈະມີຕົວຈັບ validate ອີກຕົວໜຶ່ງ ກໍຄືໃຫ້ມັນ same ກັບ password ນະ ມັນ same ກັບຕົວນີ້ ໃຫ້ມັນຄືກັບຕົວນີ້ເດີ. ອັນນີ້ Laravel ຈະເຂົ້າໃຈເອງນະ ນະ. ໂອເຄ ເຮົາກໍມາຈັບ password ເພີ່ມນະ ນີ້ນະ confirm password ນະ. ນີ້ສອງໂຕເດີ ເພາະວ່າມັນສອງເງື່ອນໄຂເນາະ. ດອດອີກອັນເນາະ ນະ ກະລຸນາຢືນຢັນລະຫັດຜ່ານກ່ອນນະ ນີ້ນະ. ບາດນີ້ເຮົາຢືນຢັນແລ້ວ ສົມມຸດວ່າມັນບໍ່ຕົງກັນເດ ພາສເວີດມັນບໍ່ຕົງກັນ ເຮົາກໍມາດອດນີ້ນະ ມັນບໍ່ຕົງກັນ ກໍມັນຈະຟ້ອງຂຶ້ນມາຄື ລະຫັດຜ່ານບໍ່ຕົງກັນນະ ຢືນຢັນລະຫັດຜ່ານບໍ່ຕົງກັນ. ໂອເຄ ໄດ້ນະ ຈັບ validate ອັນນີ້ນະ. ຫຼັງຈາກທີ່ຈັບ validate ແລ້ວ ແລ້ວກໍໄປເອີ້ນໃຊ້ model user ນະ create ເລີຍ label ເຮົາຈະບໍ່ໃສ່ຄຳວ່າ require all ເດີ ຄືໂຕທີ່ບໍ່ມີພາສເວີດ ບໍ່ມີຫຍັງຕ່າງໆນີ້ ມັນສາມາດໃຊ້ໄດ້ເນາະ ນະ ໂຕທີ່ເປັນຂໍ້ມູນທຳມະດາຄືຜ່ານມານະ. ແຕ່ວ່າໂຕນີ້ມັນຈະຢູ່ໃນ array ເນາະ ແຕ່ວ່າເຮົາຈະມາຂຽນເພີ່ມເລີຍເນາະ ກໍຄື name ໂຕນີ້ມັນຢູ່ໃນຖານຂໍ້ມູນເນາະ name ຂອງຖານຂໍ້ມູນໂຕນີ້ນີ້ເນາະ ນີ້ນະ ເຮົາຈະມາເອົາແຕ່ລະຄໍລັມນີ້ມັນຊີ້ໄປໃຫ້ມັນຕົງເນາະ ຄື require name ຂຽນໄປເທື່ອໂຕເນາະ ເຮົາມີ phone ເນາະ require dot phone ເນາະ ຫຍັງແດ່ ມີອີເມວ require ອີເມວເນາະ password ເນາະ password require password ແຕ່ວ່າຢູ່ໃນ password ນີ້ ເວລາເຮົາເກັບຂໍ້ມູນນະເນາະ ໃຫ້ພວກທ່ານເຫັນບໍ່? ຖ້າເຮົາໄປໃສ່ທຳມະດານີ້ ມັນຈະເຫັນເລີຍຕົວເລກ ສົມມຸດ 1 2 3 4 5 6 7 8 9 ເນາະ ແຕ່ວ່າເຮົາຈະໄປ encrypt ມັນເຂົ້າໄປເນາະ ໃຫ້ມັນອອກມາຮູບແບບນີ້ ບໍ່ມີໃຜອ່ານໄດ້ວ່າ password ເຮົາແມ່ນຫຍັງ ແມ່ນບໍ່? ເຫັນບໍ່? ຂ້າພະເຈົ້າກໍໄປ encrypt ມັນເຂົ້າເນາະ ຢູ່ໃນຕົວນີ້ເນາະ ປິດໃຫ້ແລ້ວເນາະ. ເອີ້ນວ່າຈະໃຊ້ bcrypt ນະ b ນີ້ນະ ເພີ່ມຕົວນີ້ໃສ່ທາງໜ້າເນາະ ແລ້ວມັນຈະ encrypt ເຂົ້າໄປເລີຍເນາະ. ແລ້ວຍັງມີຫຍັງອີກແດ່? Password ແລ້ວ root ID ນະ ໂອເຄ root ID ເຮົາກໍໄປຊີ້ຫານະ require root ID ແມ່ນບໍ່? ເບິ່ງແລ້ວບໍ່? Password ນະ ນີ້ນະ name root ID ນະ ໂອເຄ. ມັນຄືມາຟ້ອງເນາະ ເບິ່ງໄດ້ ກວດຄືນເບິ່ງເດີ require require ເອົາ ມັນມີວົງຂໍຢູ່ທາງໜ້ານີ້ເນາະ ລຶບອອກກ່ອນນະ. ເຊບໃໝ່. ໂອເຄ ເຮົາຈະເກັບແຕ່ສ່ຳນີ້ເນາະ. ຫຼັງຈາກນັ້ນເຮົາກະ ຫຼັງຈາກບັນທຶກແລ້ວ ເຮົາກະຣີເທີນເນາະ ຣີໄດເຣັກໄປ ອອກໄປຫາ route user.index ເນາະ ໂດຍຄຳສັ່ງຄື success ເນາະ ເພີ່ມຂໍ້ມູນສຳເລັດເນາະ. ຢູ່ໃນໂມເດວອີກເດີ ນີ້ເນາະ ໂມເດວພວກທ່ານກໍມາປັບເພີ່ມເນາະ ເພາະວ່າຕົວນີ້ມັນຈະເປັນຕົວ default ມານຳ ຂອງ Laravel ເນາະ. ເຮົາຈະມີຫຍັງ? ເຮົາຈະມີອັນ name ມີ email fillable ນີ້ຕ້ອງໄດ້ຂຽນເພີ່ມອີກເນາະ ເຮົາຍັງຂຽນບໍ່ໝົດເນາະ ມີ name ມີ phone ຍັງ phone ຍັງ password ວ່າ ຍັງ root ID ເນາະ ມີ name ຂຽນ phone ໃສ່ເພີ່ມເນາະ password ແລ້ວກໍນີ້ເນາະ root ID ເນາະ. ໂອເຄ ອັນນີ້ເຮົາລອງໄປລອງເພີ່ມໃໝ່ມັນເນາະ ເພີ່ມໃໝ່ມັນເດີ ຊື່ຜູ້ໃຊ້ manager ເນາະ ສົມມຸດ 81895 ສົມມຸດ ອີເມວເດ້ manager@gmail.com. ຖ້າເຮົາບໍ່ໃສ່ຈຳພວກນີ້ອອກໄປແລ້ວ ມັນຈະ validate ໄດ້ນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອັນນີ້ພວກທ່ານລອງຈັບ validate ເບິ່ງເດີ. ອັນນີ້ຂ້າພະເຈົ້າຈະບັນທຶກເບິ່ງ ແນ່ ຖືວ່າໂອເຄໄດ້ນີ້ ລອງກົດບັນທຶກເບິ່ງ ມັນຈະຈັບ validate ທຸກຕົວເລີຍເນາະ. ທ່ານມາໃສ່ຕົວນີ້ເນາະ ຈັບ validate ຂຶ້ນມາ ຫັ້ນນະ ນະ ຖືວ່າໂອເຄເນາະ. ບົດຮຽນບົດນີ້ເນາະ ຂໍຈົບສ່ຳນີ້ເນາະ ຂໍຂອບໃຈ.